ເຈົ້າບອກລາວແນວໃດບັດນີ້? ໂດຍ ເມືອໂລດນ້ອງເອີຍ. ໂອ້ ເດີນທາງປອດໄພເດີ. ຄືແຫຼະ ເວົ້າວ່າເມືອໂລດ ໂດຍ ເດີນທາງປອດໄພເດີ ວ່າຊີ້ ບອກອ້າຍເພິ່ນນຳແດ່ ຄ່ອຍໄປຄ່ອຍມາເດີອ້າຍເດີ. ເອົາ ມື້ໃດຊິມານະ? ບໍ່ຮູ້. ຮະ? ຖ້າໃຫ້ລາວອາບນ້ຳກ່ອນ. ເຮົາຢາກເມືອ. ຮະ? ເຮົາຢາກເມືອ. ໂອ້ຍ ໃຈເຢັນໆນະ ກູວ່າເມືອກັນເນາະ. ເມືອແລ້ວ. ຢາກເມືອລະ. ໃຈເຢັນໆ ໄດ້ເມືອຢູ່ດອກມື້ນີ້. ເມືອເລີຍ. ເມືອລະ. ເຈົ້າຊິຍ່າງມາຫາໃຫ້ໃສ່ກ່ອນ. ຍ່າງເມືອເລີຍ. ໂອ້ ເຮັດໄດ້ນີ້ ພັດໄຊ ຊິຍ່າງເມືອໄດ້ນີ້. ຍ່າງເມືອຖ້າຫານເຂົາ ເຂົາກໍບໍ່ງໍ້ຊ້ຳບາດນີ້. ເຮົາຍ່າງຮອດໜອງປາກຊ່ອງເລີຍຈັງໜ້ອຍ. ຍ່າງຮອດໜອງປາກຊ່ອງເລີຍ. ຍ່າງຮອດເດ້. ໂອ້ ຮ້ອຍເດ້ຄັນຍ່າງ. ຍ່າງມາຍັງຮອດແປັບດຽວ. ມື້ນັ້ນຍ່າງມາເລີຍບໍ່ມື້ນັ້ນ? ຍ່າງມາ. ຮ້ອຍເດ້ເຈົ້າເນາະ. ຢ່າຖິ້ມກະເປົາເດີ. ຂອງໃຜນີ້? ຂອງບ່າວຍາວ. ລາວລືມແຫຼະພີ່ນ້ອງເອີຍ. ຖິ້ມແລ້ວ. ຖິ້ມແລ້ວ. ເອົາກັນຄະ ລາວລືມແລ້ວນີ້. ຄັກແລ້ວພີ່ນ້ອງເອີຍ ລຸ້ນນີ້ 500 ບາດພີ່ນ້ອງເອີຍ ລຸ້ນນີ້. ຈັກເອົາໄປຂາຍລາວຄືກັນ. ຢູ່ລາວບໍ່ມີນີ້ ຄັນຢູ່ໄທມີຢູ່. ມາໄລຢາກໄດ້ຢູ່ລຸ້ນນີ້. ມາໄລ ແຂງແຮງດີພີ່ນ້ອງ. ມາໄລ. ຮະ? ກໍເອົາຂອງລາວໄປຂາຍໃຫ້ລາວ ຈະກໍໄປຊື້ເອົາຕົວໃໝ່. ແນວນັ້ນບໍ່? ເລີຍ ລາວລືມເດ້. ລາວເບິ່ງຄລິບຢູ່. ຢ່າ ລາວຖິ້ມເລີຍ. ລາວ ເຮົາເກັບເອົາ. ເຮົາເກັບເອົາເນາະ. ໂດຍ ເຮົາກໍບໍ່ຜິດເນາະ. ໂດຍ ລາວຖິ້ມເລີຍ ໃຜບອກໃຫ້ລາວຖິ້ມເນາະ. ເຮົາກໍເອົາໄປຂາຍໃຫ້ລາວ. ໂດຍ ໃຈເຢັນໆ ໃຈເຢັນໆ ເຮັດໄດ້ເດ້. ອ້ອຍເອົາໄດ້ໄໝ? ຢາກເມືອ. ເມືອແດ່ ນ້ຳມັນລົດເບິດລະ ເຮັດແນວໃດບັດນີ້? ນ້ຳມັນລົດເບິດ. ສຸກ. ຮະ? ສຸກ. ສຸກອີ່ຫຼີບໍ່? ສຸກກໍສຸກ ດຽວວ່າ ເຈົ້າເປັນຄົນສຸກເດ້. ບໍ່ ໃຊ່ແລ້ວ. ອ້າວ ເຈົ້າແລ້ວ. ຂ້ອຍບໍ່ໄດ້ສຸກນຳເດ້ຂ້ອຍ. ຂ້ອຍບໍ່ໄດ້ສຸກເດ້ລົດຂ້ອຍ. ກໍເລີຍວ່ານ້ຳມັນລົດເບິດແຫຼະ ເຕີມໃຫ້ເນາະ. ເຮົາກໍໄດ້ເງິນເຮັດວຽກຫັ້ນເນາະ. ງານໄດ້ໄໝ? ນ້ອຍເອີຍ. ຈັກຮອບແລ້ວ ເມື່ອມານີ້ເພິ່ນ ຈັກຮອບ? ສາມແຫຼະ. ສາມ ສາມສີ່ແຫຼະ. ພໍດີລະ 4 ແສນນະ. ພໍດີເລີຍ 4 ແສນ. ພໍ່ຊ່າງໃຫ້ຈັກແສນຊະ? ສີ່. ພໍດີເລີຍ. ຫ້າ ແສນໃດ. ອ້າວ ບໍ່ຊິຮູ້. ເຕີມນ້ຳມັນໃຫ້ລາວແມ. ໄດ້ ຂ້ອຍເງິນຍັງບໍ່ມີຊ່ອນ ເນາະ. ມັນຊັອດ. ນີ້ ໂອ້ ເຕັມກະເປົາ. ອີຫຍັງເຕັມກະເປົາ? ເງິນ. ນີ້ໄມກະ ໄມຄົນທຸກຄົນຈົນ. ເຈົ້າຍັງບໍ່ມີໄມ. ເອີຍ ມີຮອດໄມ. ໄອ້ບີກໍມີຕອນນັ້ນ. ເຮັດຕົກຫາ ອັນເຮົາເຮັດຕົກຕອນມັນແຕກເລີຍ. ມັນນີ້ບໍ່ຢູ່ ຕົກແປກ. ຂອງອ້າຍບໍ່ມີເລີຍ ຂອງອ້າຍຕອນນີ້. ຄືເກົ່າຕອນນັ້ນຄືບໍ່ມີ. ຕາຍແລ້ວ. ບໍ່ມີເງິນຊື້ເດ້. ໃຈເຢັນໆ ດຽວກໍໄດ້ເມືອ. ເມືອແລ້ວບໍ່ລູກ? ແມ່ລ່ຳລາເຂົານະແມ່. ບອກນ້ອງນ້ອຍກ່ອນ. ຖູແລ້ວລະບໍ່ ຫ້ອງນົງຫ້ອງນ້ຳນະ? ແລ້ວແລ້ວ. ຖ້າເຈົ້າແລ້ວບັດນີ້. ຮະ? ຖ້າເຈົ້າຕັກນ້ຳໃສ່ກະພຸໃຫຍ່. ເອົາ ກີ້ນີ້ບໍ່ໄດ້ຕັກບໍ່ຊະ? ເອົາ ເຮົາຕັກໃສ່ກະຖັງດຳ ອ້າຍໃສ່ເຕັມເລີຍ. ບັດນີ້ໃຫ້ອ້າຍໃສ່ຖັງຂຽວໃຫຍ່ນະ. ໂອ້ ເຕັມເລີຍເດ້. ເຕັມເລີຍ. ອີຫຍັງອັນນີ້? ອັງເປົາເດີ. ຮະ? ອັງເປົາ. ເອົາອີ່ຫຼີ. ຢູ່ໃສໃຫ້? ເອົາເບິ່ງ. ອັງເປົາ ຈອງຄືຊື່. ອ້າວ ໂອ້ ເວົ້າວ່າເຮົາເປັນຫຍັງ? ໂອ້ ແມ່ນເດ້ເນາະ. ລາວເປັນລູກເຄິ່ງເດ້ພີ່ນ້ອງເອີຍ ນີ້ນະ. ເຄິ່ງພະມ້າ. ຢອກ ເຄິ່ງດຽວນີ້ ເຄິ່ງຫວຽດໄດ໋. ແມ່ນ ລູກເຄິ່ງ ເຫັນບໍ່ ລາວ ເຫັນບໍ່ ລາວໄດ້ ລາວສັງຂາວນະ ແຕ່ວ່າຕອນນີ້ ຕອນນີ້ນີ້ຂາວປື້ ເອີ ດຽວນີ້ຂາວປື້ໆແດ່ໜ້ອຍໜຶ່ງ. ໃສ່ລາວຂາວ. ເອົາ ຂາວດີໄດ໋ພີ່ນ້ອງເອີຍ. ຕອນລາວມາເຮົາທຳອິດນະ ເຮົາຈົນບໍ່ຈື່. ຕອນລາວມາທຳອິດຫັ້ນລະຂາວ. ຕອນລາວມາ ໂອ້ຍ ຕອນຍັງມາຫາເຈົ້າ ອັນນັ້ນຍັງຢາກແຫຼແລ້ວ. ຕອນຢູ່ກັບ ເຈົ້າຕະກີ້ກໍຂາວ ເຈົ້າກໍມາພີ້ເຈົ້າຫາ. ຢູ່ກັບມັນ ຕອນເອົາມາກັບບ່າວນິວຕອນທຳອິດນະ ມັນກໍຂາວ ຍັງບໍ່ໃສ່ນະ. ຊ້ຳໄດ້ພະລັງ. ໂອ້ ແຮງຫຍອກລະ. ໃຈເດີ ໂອ້ ຈົກຈົນປີ້ນຍັງບໍ່ມີເງິນ. ເບິ່ງແດ່ເບິດໂຕນີ້ ມີເງິນ. ບໍ່ແມ່ນໄດ໋ ທີ່ເພິ່ນຫຍອກ ເພິ່ນຢ້ານບໍ່ມີຄົນມາສົ່ງແລ້ວນະ. ຊ່ຳນີ້. ບຸນທະວີຕະກີ້ກໍຂາວຕະກີ້. ໃຊ່ບໍ່ ລາວດຳ. ເອົ້າ ຂາວໄດ໋. ຂາວຫຼໍ່. ດຽວນີ້ເລີ່ມຂີ້ຮ້າຍແລ້ວບັດນີ້. ຜົມຍາວຂີ້ຮ້າຍ. ເລີ່ມແດ່ເລີ່ມດຳແລ້ວ. ຜົມຍາວ. ເຮົາເລີຍ. ນ້ອງນ້ອຍຕະກີ້ກໍ ໂອ້ ງາມ ມາຫາງາມເນາະ. ບັດນີ້ເລີ່ມຂີ້ຮ້າຍແລ້ວບັດນີ້. ດຽວນີ້ນີ້ນ້ຳກໍບໍ່ອາບ. ນ້ຳກໍບໍ່ອາບ ແຂ້ວກໍບໍ່ຖູ ແຂ້ວກໍເດືອງເຂົ້າ ເດືອງເຂົ້າ ບັດນີ້ ໂອ້ຍ ຕາຍແລ້ວ. ສາວເອີຍ ອັນເຕະບອນ. ມັກມ່ວນເລີຍ. ໂດຍ ສະບາຍດີ ສະບາຍດີນະ. ຢ່າມັນຄ່ຳມັນມືດ ເພື່ອໄປສົ່ງນ້ອງເພິ່ນ ເພື່ອ ໂດຍ. ກັບກ່ອນເດີ ເດີ. ໃຈເຢັນໆດີກວ່າເນາະ. ກະເປົາເພິ່ນນີ້. ເຮັດແນວໃດນ້ອງນ້ອຍ? ເມືອປະໄດ້ຫະ? ກັບເມືອບໍ່? ບໍ່ມີໃຫຍ່ໆໄດ້ບໍ່ບັດນີ້? ບໍ່ມີໄດ໋ບັດນີ້ ເປັນຕາວີເອີຍ ບໍ່ໄດ້ຊົນໄດ໋ບັດນີ້ນະ. ມີກໍບໍ່ເປັນຫຍັງ. ບໍ່ມີກໍບໍ່ເປັນຫຍັງ. ໂອ້ຍ ເບິ່ງແດ່ ລາວແນມທາງຢູ່ ແບບບໍ່ຊົນເລີຍບັດນີ້. ຫົວໃຈດວງນີ້ຍັງຮັກ. ໂອ້ ເອື່ອຍເດ້. ໄປເດີ ໄປເດີ. ກອດເຂົາ. ໃຜບອກໃນກວ່າຊິເມືອກໍເມືອກ່ອນເດີ ວ່າຊີ້. ເບິ່ງແດ່ເນາະ. ບອກອັນນີ້ກັບເດີ ປິດກ່ອນລົດກະເນາະ. ເລີຍ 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 ເລີຍ. ລ່ຳລາກັນເນາະ. ຢ້ານແຕ່ບໍ່ໄດ້ໄປ. ເດ້ ເຮົາບອກໃຫ້ໄປກ່ອນເດີ ບໍ່ໄດ້. ບອກແຕ່ອ້າຍນີ້ບໍ່? ໂອ້ຍ ນ້ອງນ້ອຍເດ້ຊະ ບໍ່ ນ້ອງນ້ອຍກໍເນາະ ບອກແດ່ ເນາະ. ບອກແດ່ແມ່. ເວົ້າດີໆ. ປິດກ່ອນ ລົດນະ ມັນບໍ່ໄດ້ຍິນສຽງນີ້. ໂອ້ຍ ກ່ຽວແລ້ວ. ວິວຂ້ອຍຍັງບໍ່ຂຶ້ນ. ຂ້ອຍກໍບໍ່ຂຶ້ນຄືກັນ. ໃສ່ລອງວ່າ ມາຢືນຢູ່ນີ້ ມາຢືນຢູ່ນີ້ເນາະ ນ້ອຍ. ໃຫ້ເພິ່ນບອກ ບໍ່ໄດ້ຍິນກີ້ນີ້. ໃຜ? ເມືອກ່ອນເດີ. ເມືອກ່ອນເດີ. ເຈົ້າບອກໃຜເມືອໃດ? ເມືອກ່ອນເດີ. ບອກລາວນີ້ແຫຼະ. ຊື່ຫຍັງ? ຊື່ນ້ອຍ. ເອົາໃໝ່ ເອົາໃໝ່. ເອົາໃໝ່. ເມືອກ່ອນເດີ. ແນວໃດ? ແນວໃດ? ເມືອກ່ອນເດີ. ຊື່ຫຍັງລະ? ຈັກຊິເອີ້ນແນວໃດ? ເຈົ້າ ສ່ຽວ ເພື່ອນ. ເມືອກ່ອນເດີ. ລາວວ່າລາວເປັນເອື້ອຍ. ເອົາ ເຈົ້າກໍໃຫ້ ເຈົ້າ ລາວວ່າເປັນເອື້ອຍ ເຈົ້າກໍເອີ້ນເອື້ອຍ. ເມືອກ່ອນເດີເອື້ອຍນ້ອຍ. ເມືອກ່ອນເດີ ນ້ຳບໍ່ອາບ. ເອີ້ນອັນນີ້ບໍ່? ເອີ້ນຄືອ້າຍມັນໃສ່ເອີ້ນບໍ່? ອາດຈະບໍ່ໄດ້ເນາະ. ໂອ້ ລາວກໍບໍ່ຄັກແລ້ວບໍ່ເນາະ ລາວບໍ່ອາບຄືເຂົາວ່າດີບໍ່? ກໍວ່າໃສ່ມາເລິກຜູ້ສາວເລີຍ. ຮາດ 10 ໂມງ 10 ໂມງຂ້ອຍມາແຕ່ເດິກ. 10 ໂມງ. ໃຊ້ບອກນະແມ່. ຈັກຊິບອກແນວໃດ? ອ້າວ ກໍເມືອກ່ອນເດີເອື້ອຍນ້ອຍ. ຖ້າວ່າອາຍຸສ່ຳກັນໄປໃຫ້ເອີ້ນເອື້ອຍ. ເພື່ອນກໍໄດ້ ເອົາ. ເຈົ້າ ເອົາ ເຈົ້າ ເຈົ້າເກີດເດືອນຫຍັງ? ຈັກ ເຮົາອາຍຸ 15. ຮູ້ແຕ່ອາຍຸ 10 ເຈົ້າເກີດເດືອນຫຍັງ? ເດືອນ ຈັກເດືອນຫຍັງ ບໍ່ຮູ້ຈັກ. ບໍ່ຈັກຄືກັນອີກ. ເພື່ອນຫັ້ນແຫຼະ ໂອ້ຍ ເອີ້ນຍາກ ແຕ່ວ່າເພື່ອນ. ເດືອນ 2 ເອົາ ໃຫ້ຜູ້ນີ້ເກີດ ໃຫ້ຜູ້ນີ້ເກີດກ່ອນຊະ ຜູ້ນີ້ເກີດຕາມຫຼັງ. ແລ້ວໃຫ້ເຈົ້າເປັນນ້ອງຊະ. ເອົາ ບອກດູ. ເມືອກ່ອນເດີເອື້ອຍນ້ອຍ. ເຈົ້າບອກລາວແນວໃດບັດນີ້? ບໍ່ໄດ້ ໂດຍ ເມືອໂລດນ້ອງເອີຍ. ໂອ້ ເດີນທາງປອດໄພເດີ. ຄືແຫຼະ ເວົ້າວ່າເມືອໂລດ. ໂດຍ ເດີນທາງປອດໄພເດີ ວ່າຊີ້. ບອກອ້າຍເພິ່ນນຳແດ່ ຄ່ອຍໄປຄ່ອຍມາເດີອ້າຍເດີ. ຄ່ອຍໄປຄ່ອຍມາ. ເອົາ ເອົາ ໂດຍ. ແມ່ນແລ້ວ. ໂອ້ ມັນ ເບິ່ງແດ່ ນ້ອງແດ່ ນ້ອງຈົນເວົ້ານີ້. ຫອຍ ມັນເລີ່ມ ມັນ ໂອ້ຍເນາະ ພີ່ນ້ອງເອີຍ. ໂດຍ. ໄປ ໄປ ພີ່ນ້ອງເອີຍ. ຂຽວໄປ ຂຽວໄປ. ຂຽວ ຢ່າຟ້າວໄປ ຈອງໄວ້ກ່ອນຕິຊະ. ເຂົ້າໄປນະ. ເຈົ້າ ເຈົ້າ ໄປ ໄປ ສັກໜ້ອຍວິວຊິບໍ່ຂຶ້ນ ຢູ່ນີ້ຮະ. ຜູ້ໄປແລ້ວພີ່ນ້ອງເອີຍ ມື້ໃດຊິມານະ ບໍ່ຮູ້. ຮະ? ຖ້າໃຫ້ລາວອາບນ້ຳກ່ອນ. ບອກຕົວເອງກ່ອນ ບອກຕົວເອງກ່ອນ. ອາບນ້ຳເດີ. ເຂົາຈົນບອກໃຫ້ອາບນ້ຳ ຄືຄຳເຂົາວ່າດີບໍ່ນີ້? ບໍ່ ເຮີ້ຍ ອ້າຍກໍເວົ້າໄປ. ແຕ່ເຊົ້າມານີ້ອາບແລ້ວບໍ່? ເວົ້າດິ. ອາບແລ້ວ ມື້ເຊົ້ານີ້ຮະ ເວົ້າຫຍອກຊື່ ອີ່ຫຼີ. ແມ່ນຢູ່ບໍ່ນ້ອຍ? ແຂ້ວຖູແລ້ວບໍ່? ຖູແລ້ວ. ຖູ. ໄດ້ໜ້າດຳເຂົາໄດ້ພີ່ນ້ອງເອີຍ ຊຸມື້ນີ້ ແລ້ວຈົນບໍ່ໄດ້ມີອັນຫຍັງ ຈະໄປທາຄຣີມ. ບໍ່ໄດ້ມີເວລາແຕ່ງໜ້າຊ້ຳ. ເວລາໄປຂີ່ ຕີແຕ່ມີເວລາໄປຂີ່. ເວລາຊິໄປໃສກໍບໍ່ມີ. ເອົາໄປໃສເບິດເວລານະ? ຈັກ ປີໄປນຳລົມເບິດ. ໂອ້ ພີ່ນ້ອງເອີຍ ໜ້າເພິ່ນຄູ່ມື້ນີ້ ໂອ້ໂຫ ມາ ມາ ມາ. ງາມບໍ່? ເອົາໃຫ້ FC ເພິ່ນຄອມເມັນມາເດີວ່າເປັນຈັ່ງໃດພີ່ນ້ອງເອີຍ ຊ່ວງນີ້ ໃສ່ຫຍັງມັນຈັ່ງຊິເຊົາ. ໜ້າຂາວຟ້າເນາະ. ໂດຍ. ແກ້ມກໍໂຍດໆ ຫົວກໍແດມໆ ບາດນີ້ພີ່ນ້ອງເອີຍ. ປາໂທ ກິນຫຼາຍ. ປາໂທ. ຂອງບໍ່ຍາວເດ້ ເຮັດຂອງລາວຮັກລາວຮ້າຍນະ. ແມ່ນບໍ່? ແມ່ນເດ້. ອັນນີ້ແຫຼະ ມັນເປັນນີ້ບໍ່? ໃຊ້ລ້າງແລ້ວລະບໍ່ ຫ້ອງນ້ຳ? ໃຊ້ໄປຕວດເບິ່ງດູ. ເຂົ້າໃຊ້ບໍລິການແລ້ວບໍ່? ເຂົ້າແລ້ວ. ເຂົ້າແລ້ວ. ໂອ້ ຍັງບໍ່ເຄີຍໃຊ້ນະນີ້ ຍັງແຫ້ງກຸນໆຢູ່. ລົງຢູ່ບໍ່? ບໍ່ຢາກລົງປານໃດ. ບໍ່ຢາກລົງປານໃດ. ຖອກນ້ຳເບິ່ງດູ. ເດ້ ກໍລົງເລີຍໃຊ່ໄໝ? ເຕັມແລ້ວບໍ່ດຽວນີ້? ຍັງ. ຍັງບໍ່ໄດ້ໃສ່? ຍັງແດດຢູ່. ເຕັມ. ຂະຫຍັນ ຂະຫຍັນຂັດ ຂະຫຍັນຖູເອົາເດີ ເພາະວ່າເຮົາບໍ່ໄດ້ປູກະໂດ. ໂດຍ. ຄັນເຮົາບໍ່ຖູມັນຊິຂຶ້ນຂີ້ໄຄນ້ຳນະ. ໂດຍ ຊິຂຶ້ນລາ. ແມ່ນ. ໃຊ່ ຄືມື້ເຊົ້ານີ້ໄດ້ຍິນວ່າທາງນ້ອງນິວເພິ່ນອັນ ອີຫຍັງ ເອົາໄອ້ແທັກເຕີມາເບິ່ງທີ່ບໍ່? ໂດຍ ວ່າຊິດຸດມື້ອື່ນ. ດຸດມື້ອື່ນບໍ່? ເບິ່ງທີ່ ໂດຍ. ມາ ມາ ອອກມາພີ້ມາ ມາເວົ້າກັນຢູ່ພີ້ມາ ເຮົາມາ. ມາຢືນຢູ່ນີ້. ເພິ່ນຊິມາດຸດມື້ອື່ນ. ໂດຍ. ໃນລາຄາເທົ່າໃດນະ? 2 ລ້ານ. 2 ລ້ານ. ໂດຍ. ປັບດິນໝ່ອງຊິປູກເຮືອນຫັ້ນບໍ່? ໂດຍ. ມັນເປັນໄຮ່ນາບໍ່ຢູ່ໝ່ອງນັ້ນ? ແມ່ນ ເປັນໄຮ່ນາ. ທາງເທິງມັນຊິໂນນ ທາງລຸ່ມມັນຫຼຸບ. ອໍ ແລ້ວດຸດທາງໂນ້ນນະມາໃສ່ຫຼຸບພີ້. ໂດຍ. ຈັກກວ້າງຈັກຮອມຊ່ຳໃດພີ່ນ້ອງເອີຍ ບ່າວໄລກໍຍັງບໍ່ໄດ້ໄປຈັກເທື່ອ. ຄັນມີເວລາກໍຢາກໄປເບິ່ງຢູ່ ຫາກມື້ໃດກໍຄ່ຳໆ ພີ່ນ້ອງເອີຍ ເພາະວ່າທາງທີມງານເພິ່ນກໍເຂົ້າມາ ເຂົ້າມາ ເຂົ້າມາ ແລ້ວກໍຄືມື້ເຊົ້ານີ້ບັດບ່າວໄລບັດເຂົ້າໄປນ້ອງອູນ້ອງອີກ່ອນພີ່ນ້ອງເອີຍ ກໍເລີຍບໍ່ໄດ້ໄປນຳເພິ່ນຊ້ຳ. ຄືຍັງວ່າຊື້ປູນ ຊື້ແຮ່ ໄອ້ຫຍັງ ຊື້ຫຍັງ? ຊື້ປູນ ແລ້ວກໍຊື້ເຫຼັກ. ອໍ ເອົາມາໄວ້ຢູ່ພີ້ບໍ່? ໂດຍ ຢ້ານມັນເສຍໄວ້. ອໍ ມັນບັດຢ້ານກໍຊິໄດ້ຂົນອອກໄປອີກເດ້ນີ້ເນາະ. ໂດຍ. ເອົ້າ ເອົ້າ ໃຊ່ວ່າພໍ່ຈະນອນເຝົ້າຢູ່ຊະ? ນອນ ມື້ຄືນນີ້ບໍ່ໄດ້ໄປ ມື້ຄືນແມ່ເມືອບ້ານ. ອໍ ແມ່ ເມືອບ້ານ. ເຈົ້າກໍເມືອບ້ານ. ໂດຍ ເມືອສັກໂທລະສັບ. ເມືອສັກໂທລະສັບ. ໂດຍ. ສາກໄດ້ແລ້ວບໍ່ ຜ້າແຫວ່ງ? ສາກໄດ້ແລ້ວ. ສາກໄດ້ແລ້ວ. ໂດຍ ຕະກີ້ຄືຈັ່ງວ່າມັນສາກບໍ່ເຂົ້າ. ມັນຜິດສາຍ ສາຍມັນຈະຂາດເດ້. ຊື້ສາຍໃໝ່. ທາງບ່າວຍາວ ບ່າວຕູນເພິ່ນກະມາແລ້ວກະເມືອແລ້ວພີ່ນ້ອງເອີຍ ເພາະວ່າມື້ນີ້ເພິ່ນຊິໄປງານແຕ່ງພີ່ນ້ອງເອີຍ. ໄດ້ຮັບບັດເຊີນຊອງສີຊົມພູພີ່ນ້ອງເອີຍ. ບໍ່ແມ່ນສີແດງບໍ່? ສີຊົມພູ. ໂຕສີແດງຍັງບໍ່ຮອດ. ໂຕສີແດງຍັງບໍ່ຮອດພີ່ນ້ອງເອີຍ. ສີຊົມພູເດ້ ງານແຕ່ງເນາະ ມັນຕ້ອງເປັນສີຊົມພູພີ່ນ້ອງເອີຍ. ໂດຍ. ມື້ນີ້ກະຢູ່ບ້ານບ່າວໄລກະງານແຕ່ງສາມສີ່ງານພຸ້ນພີ່ນ້ອງເອີຍ. ໂອ້ຍ ຂີ້ຫຍໍ້ຢູ່ ມື້ອື່ນມື້ຮືນີ້ກະມີເງິນຊິຊ່ອຍເພິ່ນພີ່ນ້ອງເອີຍ. ມີແຕ່ຍາດຕິພີ່ນ້ອງ ທັງເບຍ ທັງເງິນ ທັງໝອນ. ໂອ້ຍ ສຳມະປິພີ່ນ້ອງເອີຍ. ເບຍກໍ ເພິ່ນມາ ເພິ່ນ ຄືປະເພນີບ້ານເຮົານະ ເພິ່ນມາຊ່ອຍເຮົາແລ້ວ ສົມມຸດເພິ່ນມາຊ່ອຍເຮົາລັງໜຶ່ງ ແລ້ວເຮົາຕ້ອງກັບຄືນເປັນສອງ ຊີ້ຫັ້ນນະ. ຈຸກນະເຈົ້າ. ເພິ່ນມາສອງ ເຮົາໄປສາມ ຈັ່ງຊີ້ນະ. ຄັນເຮົາຊິເອົາເທົ່າເກົ່າ ຄືຈັ່ງວ່າໝູ່ພາເຮັດແນວນັ້ນຫັ້ນນະ. ແລ້ວກໍມີເບຍ ແລ້ວກໍມີເງິນຊ່ອຍນຳອີກໄດ໋ພີ່ນ້ອງເອີຍ. ຊ່ອຍກັນໄປ ຄ້າຍໆວ່າເພິ່ນເອົາມາຝາກເຮົາໄວ້ຫັ້ນນະ. ເພິ່ນເອົາມາຝາກເຮົາໄວ້ ແລ້ວຖືກລອບເພິ່ນ ແລ້ວກະເຮົາກໍຕ້ອງໄປຊ່ອຍເພິ່ນຄືນຫັ້ນນະ. ບ້ານເຮົາບັດບາງຄົນກໍນ້ຳຫວານ ບາງຄົນກໍເບຍ. ບໍ່ ເງິນສະໜອກສະໜາ. ກໍຄືນັ້ນແຫຼະ ຄືກັນ. ເພິ່ນບໍ່ໄດ້ຈົດໄວ້ບໍ່? ບໍ່ໄດ້ມີບັດເຊີນໃນບ້ານເຮົາ. ກະບໍ່ໄດ້ ບາງເຮືອນກໍບໍ່ໄດ້ມີຄືກັນ. ກໍຄືຍາດຕິພີ່ນ້ອງເຮົານີ້ ເຮົາກໍຕ້ອງຊ່ອຍກັນຢູ່ແລ້ວເດ້. ແມ່ນ. ບັດຖືກຍາມເພິ່ນ ເຮົາກໍຕ້ອງໄປຊ່ອຍເພິ່ນຫັ້ນນະ. ເປັນເບຍເປັນຫຍັງ ໂອ້ ຫຼາຍພີ່ນ້ອງເອີຍ. ເປັນເງິນອີກ ສົມມຸດເພິ່ນຊ່ອຍມາລ້ານໜຶ່ງ ເຮົາກໍຕ້ອງລ້ານປາຍພຸ້ນແຫຼະພີ່ນ້ອງເອີຍ. ຄ້າຍໆວ່າເພິ່ນເອົາມາຝາກເຮົາໄວ້ ແລ້ວເຮົາກໍເອົາ ຮອດຍາມເວລາວຽກເພິ່ນ ເຮົາກໍຕ້ອງເອົາກັບຄືນໄປອີກຫັ້ນນະ. ມື້ອື່ນຕິເພິ່ນຊິມາບຸກເບີກ? ໂດຍ ຕອນ 9 ໂມງ. 9 ໂມງ. ໂດຍ. ດີແລ້ວຊະເນາະ. ຄວາມຝັນຂອງນ້ອງເພິ່ນກະໃກ້ເປັນຈິງ ຍັບໝໍ້ຈໍ້ຈັ້ນເຂົ້າມາແລ້ວພີ່ນ້ອງເອີຍ. ວ່າຄວາມຝັນນ້ອງເພິ່ນຊິໄປຮອດໃສ ເຖິງຝັ່ງເຖິງຜາມື້ໃດເນາະພີ່ນ້ອງເອີຍ. ທັງນີ້ທັງນັ້ນກໍຂຶ້ນຢູ່ກັບນ້ອງເພິ່ນນຳພີ່ນ້ອງເອີຍ. ຂຶ້ນກັບໂຕນ້ອງເພິ່ນນຳເນາະ. ຫຼັກໆກະຄຳເວົ້າຄຳຈາເຮົາຫັ້ນແຫຼະເດີ. ໂດຍ. ຄືໃຫ້ວ່າຄຳເວົ້າຄຳຈາ ຮູ້ຈັກຂອບບຸນຂອບຄຸນຜູ້ໃຫຍ່ເພິ່ນ. ໂດຍ. ອວຍໄຊອວຍພອນໃຫ້ເພິ່ນເນາະ ຜູ້ທີ່ເພິ່ນຊົດຊ່ອຍເຮົາ. ໂດຍ. ກະບໍ່ມີຫຍັງຫຼາຍ ມີແຕ່ສ່ຳນັ້ນແຫຼະ. ອຸ້ຍ ໂອ້ຍ ຕົກໃຈເບິດ ໂອ້ຍເນາະ. ຕອນນີ້ກະເປັນຫຍັງນະ? ອໍ ມືຄົນດຸຄົນໝັ່ນບໍ່ນີ້ນະ? ຂີ້ກາກບໍ່ຈັກ. ແມ່ນບໍ່? ຂີ້ກາກໄດ້ເພິ່ນເອີ້ນນີ້ພີ່ນ້ອງ ລອກອອກເບິດເນາະ. ແມ່ນ. ເອີຍ ມືຜູ້ສາວເບິດເລີຍພີ່ນ້ອງເອີຍ ບັດນີ້ ດູ. ຈັບແກ້ມຜູ້ບ່າວນີ້ ຜູ້ບ່າວນີ້ແລ່ນປົບເດ້. ນີ້ ອັນນີ້ກໍ ມັນຄັນ. ແລກໆມັນເປັນຫຍັງອັນນີ້ນະ? ເປັນຕຸ່ມ. ເປັນຕຸ່ມແລ້ວມັນກໍຄັນນີ້ເດ້ ຄືແບບຕົວນີ້ເດ້ ມັນກໍແດງ. ມື ໂຍນເຂົ້າໃຫ້ໝາກິນ ໝາກໍບໍ່ກິນຊ້ຳ. ປັ້ນເຂົ້າໃຫ້ໝາກິນ ປັ້ນເຂົ້າໃຫ້ໝາກິນ ໂຍນໃຫ້ມັນກໍຍັງບໍ່ກິນ. ວ່າດອກນ້ອຍ ເຈົ້າກ້າກິນຢູ່ບໍ່ຊະ ຈະປັ້ນໃຫ້ຕົວເອງກິນ? ກ້າໄປ. ຄິດວ່າຊິຊີມແກງຫອຍນຳເຈົ້າຢູ່ ບໍ່ກ້າກິນ ຂ້ອຍບໍ່ຈະເວົ້າແນວນີ້. ແກງເປັນຢູ່ບໍ່ຫອຍນະ ເວົ້າຈັບເຈືອ? ເປັນ ໃສ່ເຂົ້າເບືອ ໃສ່ພິກ. ໃສ່ເຂົ້າເບືອ ໃສ່ພິກ. ມີຜັກອີເລີດກໍໃສ່ຜັກອີເລີດ. ຢ້ານວ່າແກງບໍ່ເປັນ. ຫົວ ເອົາຢູ່ນີ້ນີ້ຫອຍນະ. ເອີ ຫຼາຍ ຫຼາຍບໍ່? ຫຼາຍ. ມີແຕ່ຫອຍຈູບນີ້ບໍ່? ໂດຍ. ເອີ ໄອ້ເຫຼັກປູນເພິ່ນເອົາໄວ້ໝ່ອງໃດຊະ? ຫຼັງຮຽນ. ເອີ ໄປ ໄປເບິ່ງໄປ. ໄປພີ່ນ້ອງ. ອ່ະ ພີ່ນ້ອງເອີຍ ໂອ້ ອັນນີ້ບໍ່ ທາງບ່າວນິວເພິ່ນຊື້ມານະ. ໂດຍ ສະບາຍດີ ສະບາຍດີ. ນອນເຝົ້າປູນບໍ່? ເຂົ້າມາ ລົມເນາະ. ແມ່ນ ລົມໄດ້ສອງມື້ມານີ້. ເອີ ຈັກຊອບປູນ? 10 ຊອບ. ເອີ ອ້າຍຢືມມາເດີ ອ້າຍຢືມເດີ. ໄດ້ ບໍ່ຫ້າມກັນເດີເນາະ. ໄດ້ ໄດ້. ມີແຕ່ສັ່ງແບກເອົາໂລດຕິ. ເຫຼັກກະ 20 ປູນກະ 10 ເຫຼັກ ລວມທັງເຫຼັກປອກເຂົາບໍ່ນີ້? ເຫຼັກປອກບໍ່? ນີ້ເຫຼັກປອກ ອັນນ້ອຍໆ. ເອີ ເຈົ້າຫາແນວມາຫໍ່ມາມັດໄວ້ເດີນີ້ ເຕະນີ້ ໂອ້ຍ ໂອ້ຍ ຮຽບຮ້ອຍເດ້ນີ້. ເອີ ເປັນແຜນານເຊົາແທ້ເດ້ນີ້. ຫາເສື້ອທີ່ບໍ່ໄດ້ໃຊ້ມາຫໍ່ໄວ້. ສອບກໍບໍ່ເອົາ ສອບ ກະສອບໂຕແຂງ ໆ ຫາແນວມາຫໍ່ມາຫຍັງໄວ້ ເຕະເຂົານີ້ ໂອ້ຍ ເອີຍ ແຮງຊຸ່ມຊ່ຳຊັ້ນຕິ. ເອົາ ກະດີອົກດີໃຈນຳເນາະພີ່ນ້ອງເອີຍ. ທາງນ້ອງເພິ່ນກະຄວາມຝັນກະໃກ້ເຂົ້າມາແລ້ວພີ່ນ້ອງເອີຍ. ມື້ອື່ນນີ້ກະໄດ້ຍິນຂ່າວວ່າທາງນ້ອງນິວເພິ່ນຊິເອົາລົດມາປັບໜ້າດິນພີ່ນ້ອງເອີຍ ໝ່ອງດິນດອນໃໝ່ເພິ່ນພີ່ນ້ອງເອີຍ. ມື້ອື່ນ 9 ໂມງເນາະ. ເອີ ງານອີກແລ້ວເຮົາເນາະ. ໂດຍ ເກັບຮາກໝອກຮາກໄມ້ ຊ່ອຍ ໂດຍ ເກັບຮາກໝອກຮາກໄມ້ຢູ່ພຸ້ນແຫຼະ. ແລ້ວກະຫາ ອັນງົບຕັ້ງອີ່ຫຍັງມີຄົບມາແລ້ວບໍ່ນ້ອງນ້ອຍ? ບໍ່ມີ ບໍ່ມີ. ເອີ ເອົາ ທີ່ວ່າທາງນ້ອງນິວເພິ່ນມາແຈ້ງຕອນນັ້ນຫັ້ນເດ້ຊະ ແຈ້ງ ພໍດີຊື້ອັນນີ້ແລ້ວກະຊິດຸດ ໂອ້ ດຸດນັ້ນກະເບິດເລີຍ. ໂດຍ ຍັງເຫຼືອ 300,000 ຍັງເຫຼືອ 300,000. ໂດຍ ເອີ ເອົາໃຫ້ ໂອເຄຊະປະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ທາງບ່າວໄລກະຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນພີ່ນ້ອງເອີຍ. ພົບເຈີກັນໃນຄລິບໜ້າເດີເນາະ. ສະບາຍດີເດີພີ່ນ້ອງເດີ. ໂດຍ ເອົ້າ ໃຜຢູ່ໃນກົກເສົາຫະ? ຮະ ຫຼານເຈົ້າບໍ່ນີ້ນະ? ສະບາຍດີຫຳ. ເອີ ມາແຕ່ໃສນີ້ນະ? ຄືບໍ່ເຄີຍເຫັນຈັກເທື່ອ. ຮະ? ນາເຈົ້າຢູ່ນີ້ບໍ່? ເອີ ຫາທີ່ເຄີຍເຫັນນະ. ຂໍໂທດເດີ ຕາເຈົ້າເປັນຫຍັງອັນນີ້ນະ? ເດັກຖືກ ເດັກຖືກ. ບໍ່ຢາກໄດ້ສອງຕາ ລາວຢາກໄດ້ຕາດຽວ ລາວຢາກໄດ້ຕາດຽວ. ໄປພາເວົ້າຢາກໄດ້ຕາດຽວເນາະ. ເອົາມາແທງອີກລາວ. ເອົ້າ ເຈົ້າຕັ້ງໃຈແທງນີ້ບໍ່? ຫາ ແລ້ວມັນເປັນອຸບັດຕິເຫດ ເຈົ້າກະເນາະ. ໃຜຢາກໄດ້ຕາດຽວ? ເອົາມາຢືນຢູ່ທາງນີ້ມາ. ໃຜເຄີຍຢາກໄດ້ຕາດຽວເນາະ? ເອີ ເຈົ້າກໍໄດ້ເຂົ້າໂຮງຮຽນຢູ່ບໍ່? ບໍ່ໄດ້ເຂົ້າ. ອາຍຸຈັກປີລະ? 12. 12. ຊື່ວ່າແນວໃດ? ນວດ. ຊື່ນວດ. ໂດຍ. ໂອ້ ດຸກໜວດເດ້ນີ້ ດຸກໜວດສອງເດ້ນີ້ພີ່ນ້ອງເອີຍ. ເອີ ແບບມັນບອດດ້ວຍບໍ່ຂ້າງນີ້ນະ? ຄັນປິດຂ້າງນີ້ກໍແມ່ນເຈົ້າບໍ່ເຫັນຮຸ່ງເລີຍ. ເອີ ໂອ້ຍເນາະ ພີ່ນ້ອງເອີຍ ເສຍຕາ ພິການຕາຂ້າງໜຶ່ງ ພີ່ນ້ອງເອີຍ. ພິການຕາຍັງມີໃຈ ເຂົາວ່າ ເປັນເພງຢູ່ໄດ໋ບັດນີ້ ພີ່ນ້ອງເອີຍ. ເອີ ໄປຊະ ພີ່ນ້ອງເອີຍ. ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນ ພີ່ນ້ອງເອີຍ. ພົບເຈີກັນໃນຄລິບໜ້າເດີເນາະ. ສະບາຍດີເດີ ພີ່ນ້ອງເດີ.